ຈຸບັນນີ້ກໍບໍ່ມີໃຜລົມແລ້ວເນາະ. ໂດຍ ຫຼັງຈາກບໍ່ໄດ້ຄຸຍກັບອ້າຍເພິ່ນ ກໍອອກມາເປີດໃຈໃໝ່. ໂດຍ ເພື່ອວ່າຈະເຈີອີກເນາະ. ໂດຍ ຄືອອກມາເປີດໃຈໃນມື້ນີ້ນີ້ ຈັ່ງໃດ ຄືພ້ອມໃນສະຫຼະໂສດແລ້ວບໍ່ໃນປີນີ້ນະ? ແມ່ນ. ພ້ອມສະຫຼະໂສດນີ້ ຖ້າເກີດວ່າໄດ້ລົມກັບໃຜສັກຄົນເນາະ ຕ້ອງໃຊ້ເວລາດົນບໍ່ຊະ? ກະສົມມຸດວ່າເນາະ ເພິ່ນ ຄັນວ່າຊິໃຊ້ເວລາດົນ ມັນກະອີງຕາມແຕ່ເຮົາກັບເພິ່ນລົມກັນຫັ້ນນະ. ຄັນວ່າເພິ່ນມັກ ຫຼືວ່າເຮົາມັກເພິ່ນກະບໍ່ດົນ. ໂອ້ ຄັນວ່າແບບລົມກັນໄປ ຄືແບບຮັກແພງກັນ ກະຊິລົມກັນໄປເລື້ອຍໆຫັ້ນນະ ຫຼືວ່າໜຶ່ງເພິ່ນຢູ່ໄກ ກະໄດ້ລົມກັນໄປເລື້ອຍໆ ແບບຊີ້ນະ. ເນາະ ເຮົາກໍໄດ້ເຂົ້າມາຫາທາງສາວໂສດເປັນທີ່ຮຽບຮ້ອຍເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ກໍເປັນສາວໂສດທຸກຄົນເນາະ ມື້ນີ້ເພິ່ນກໍອອກມາເປີດໃຈມື້ນີ້ເນາະ. ໂດຍ ໂດຍ ແນະນຳໂຕກ່ອນ. ຊື່ສາວພອນ. ອາຍຸຈັກປີແລ້ວ? 24 ປີ. ອາຍຸ 24 ປີ. ໂດຍ. ເຄີຍມີຄອບຄົວມາແລ້ວບໍ່? ໂດຍ ເຄີຍມີ. ເປັນຮ້າງຫຼືເປັນໝ້າຍນີ້? ເປັນແມ່ຮ້າງ. ເປັນແມ່ຮ້າງ. ໂດຍ. ເປັນຮ້າງມາດົນປານໃດແລ້ວ? ປີທີສອງ. ໂອ້ 2 ປີແລ້ວແມ່ນບໍ່? ໂດຍ. ເລີກລາກັນຍ້ອນສາເຫດຫຍັງ? ເລີກລາກັນຍ້ອນສາເຫດ ຊຸມື້ນີ້ເນາະ ຄົນສັງຄົມເຂົາຕິດຢາຫຼາຍຫັ້ນນະ. ໂອ້. ຕິດຢາຕິດຫຍັງ ເຂົາເຈົ້າກໍແບບໄປ ແລ້ວກໍປະໃຫ້ລູກກັບເມຍນອນຢູ່ເຮືອນຜູ້ດຽວ ກໍຊິໄປແຈ້ງຈັ່ງມາ ມາບາງເທື່ອກໍບໍ່ໄດ້ຫຍັງ ແລ້ວກໍນອນເບິດມື້ ບໍ່ໄດ້ເຮັດຫຍັງ. ສາເຫດເກີດຂຶ້ນຈາກຢາເນາະ. ໂດຍ. ໂອ້ ກໍເລີຍຕ້ອງເລີກລາກັນແມ່ນບໍ່? ໂດຍ. ຄັນຊິເປັນແບບນີ້ຢູ່ຜູ້ດຽວດີກວ່າ ຊ້ຳຢູ່ຜູ້ດຽວ. ແນ່ນອນເນາະ. ໂດຍ. ຢູ່ຜູ້ດຽວດີກວ່າມາອົກອົບໃຈນຳຜົວອີກເນາະ ວ່າຊັ້ນເນາະ. ແມ່ນ. ມີລູກນຳກັນຈັກຄົນນະ? ສອງຄົນ. ໂອ້ ລູກສອງແລ້ວ. ໂດຍ. ລູກອາຍຸຈັກປີສອງຄົນນະ? ຜູ້ຍິງ 9 ປີ ຜູ້ຊາຍ 2 ປີປາຍ. ເພິ່ນໄດ້ເຂົ້າໂຮງຮຽນຢູ່ບໍ່? ແມ່ນ ເຂົ້າໂຮງຮຽນ. ເພິ່ນເຂົ້າຫ້ອງ ປໍໃດແລ້ວ? ປໍ 2. ປໍ 2. ໂດຍ. ໂດຍ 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 ກໍຄືທາງນ້ອງນີ້ກໍຕັ້ງແຕ່ເລີກລາກັນກັບຜົວເນາະ ກໍບໍ່ໄດ້ຄຸຍທາງໜຸ່ມໆທາງໃດເລີຍບໍ່? ເຄີຍເປີດໃຈເທື່ອໜຶ່ງ. ໄດ້ບໍ່ຄົນຄຸຍຕອນນະ? ໄດ້ ຄົນຄຸຍເພິ່ນກໍຄຸຍຈົນເພິ່ນກໍຊື້ລົດໃຫ້ຄັນໜຶ່ງ. ໂອ້ ແລ້ວປັດຈຸບັນນີ້ໄປໃສ? ປັດຈຸບັນນີ້ກໍເຂົ້າເຮັດງານ ເຂົ້າເຮັດງານແລ້ວຄ່ອຍອອກມາເຮັດບັດ ເຮັດບັດຊິໄປໄທນະ. ໄປເຮັດງານຢູ່ໄທ. ໂດຍ ໂດຍ ທຸກຄົນ ສະແດງວ່າທຸກມື້ນີ້ນ້ອງກໍບໍ່ມີໃຜລົມບໍ່? ແມ່ນ. ຄົນທີ່ຊື້ລົດໃຫ້ນ້ອງເພິ່ນກໍບໍ່ໄດ້ລົມແລ້ວແມ່ນບໍ່? ແມ່ນ. ໂອ້ ເພິ່ນງຽບໄປບໍ່ ຫຼືວ່ານ້ອງບໍ່ຄຸຍຕໍ່ນີ້? ຕອນນັ້ນເຮົາບໍ່ມີເວລາໃຫ້ເພິ່ນ ຕອນນັ້ນເຮົາເຮັດວຽກ ເຂົ້າງານຕານ ເຮົາເຂົ້າເຮັດວຽກ ແລ້ວເຮົາບໍ່ມີເວລາຄຸຍນຳເພິ່ນເລີຍ. ໂດຍ ໂດຍ. ແລ້ວເພິ່ນກໍເຂົ້າໃຈ ແລ້ວເພິ່ນກໍເວົ້າວ່າ ຂໍໃຫ້ເຈົ້າໂຊກດີເດີ. ໂອ້. ຄັນວ່າເຈົ້າແບບວ່າມີຄົນເຂົ້າມາກໍແບບຂໍໃຫ້ພໍ້ຄົນທີ່ດີຈັ່ງຊັ້ນຊີ້ເນາະ ເພິ່ນກໍອວຍພອນໃຫ້ເຮົາຫັ້ນນະ ເພິ່ນກໍເຂົ້າໃຈໃນສິ່ງທີ່ເຮົາເຮັດນັ້ນແຫຼະ. ມີແຕ່ເພິ່ນບອກວ່າຕັ້ງໃຈຫາເງິນລ້ຽງລູກກັບພໍ່ແມ່ ເພິ່ນກໍບອກຊີ້. ໂອ້ ກໍຖືວ່າຜູ້ຊາຍຜູ້ນີ້ກໍຖືວ່າເປັນນິໄສດີເນາະ. ແມ່ນ ດີແຮງ. ດີແຮງ. ດີຕັ້ງແຕ່ມື້ມາຈົນຮອດມື້ເພິ່ນໄປຈາກເຮົາຫັ້ນນະ. ຄວາມໝາຍກໍຈົນມື້ລົມ ຈັ່ງແຕ່ຈົນບໍ່ໄດ້ມື້ ມັນບໍ່ໄດ້ລົມກັນ. ໂດຍ ກໍຄືຄວາມໝາຍ ຖ້າວ່າບໍ່ເກີດເຫດການແບບຊີ້ເນາະ ຖ້າເພິ່ນມາຂໍນ້ອງກໍຊິເອົາລາວອີ່ຫຼີບໍ່? ຄັນປຽບທຽບນະ. ແມ່ນ. ເອົາໄດ້. ເອົາໄດ້ເນາະ. ແມ່ນ ເພິ່ນແບບ ໂອ້ ສຳລັບເຮົາ ເຮົາກໍວ່າດີເນາະ. ໂດຍ ເຮົາເປັນຄົນລົມເດ້ຊະ ຄົນອື່ນເຮົາກໍບໍ່ຮູ້ດອກ. ໂດຍ ໂດຍເນາະ ແຕ່ກະຢ່າເນາະ ຄືການທີ່ເຮົາບໍ່ໄດ້ລົມກັນ ບໍ່ໄດ້ວ່າເຮົາງຽບບໍ່ ຫຼືວ່າມີຂໍ້ຜິດຖຽງຫຍັງກັນເນາະ. ບໍ່ໄດ້. ພຽງແຕ່ວ່າຄືນ້ອງນີ້ບໍ່ມີເວລາ. ແມ່ນ. ແຕ່ວ່າອ້າຍເພິ່ນເປັນຄົນທີ່ເຂົ້າໃຈເນາະ ຄືເຮົາບໍ່ຕ້ອງເຮັດວຽກຫາເງິນເນາະ. ໂດຍ. ທຸກຄົນເນາະ ອັນນີ້ຄືອະດີດທີ່ເພິ່ນເປີດໃຈໃນຮອບນັ້ນເນາະ. ໂດຍ. ກໍຄືມາປັດຈຸບັນນີ້ກໍບໍ່ມີໃຜລົມແລ້ວເນາະ. ໂດຍ. ຫຼັງຈາກບໍ່ໄດ້ຄຸຍກັບອ້າຍເພິ່ນ ກໍອອກມາເປີດໃຈໃໝ່. ໂດຍ. ເພື່ອວ່າຈະເຈີອີກເນາະ. ໂດຍ. ຄືນ້ອງວ່າເຮັດບັດຊິໄປໄທບໍ່ ນ້ອງມີງານແລ້ວບໍ່? ນ້ອງຍັງບໍ່ທັນໄດ້ງານ ບັດກະຫາກະແລ່ນຫັ້ນນະ. ງານກະທັນໄດ້ດອກ ມີແຕ່ວ່າໄດ້ບັດຈັ່ງຊິໄປບາດດຽວ ເພາະວ່າຄັນຊິຫາໄວ້ພັດໝູ່ພັດຖ້າເຮົາເດ້ ໝູ່ພັດຄອງເຮົາ ຄັນເຮົາໄດ້ມາແລ້ວ. ແມ່ນໆ ຄືລໍໃຫ້ບັດອອກແມ່ນບໍ່? ແມ່ນ. ຈັ່ງຄ່ອຍຫາງານແມ່ນບໍ່? ໂດຍ. ຖ້າເລືອກງານນີ້ຕ້ອງເລືອກຢູ່ບໍ່? ນ້ອງເລືອກບໍ່ງານນີ້? ສຳລັບຂ້ອຍມີແຕ່ເຮັດບໍ່ໄດ້ແຕ່ງານກໍ່ສ້າງຫັ້ນແຫຼະ ແຕ່ວ່າງານອື່ນຂ້ອຍກໍເຮັດໄດ້. ຢ່າງເຊັ່ນງານບ້ານສູ້ໄດ້ບໍ່? ໂດຍ. ບາງທີເຖົ້າແກ່ເນາະ ເພິ່ນເບິ່ງຄລິບ ເພິ່ນເຫັນຄລິບ ນ້ອງຫາງານ ຄືນ້ອງວ່າ ຖືກຫູຖືກຕາເພິ່ນເນາະ. ໂດຍ. ຢາກໄດ້ໄປເຮັດງານກໍຕິດຕໍ່ມາໄດ້ກັນເນາະ. ໂດຍ. ແຕ່ວ່າຕ້ອງລໍໃຫ້ບັດອອກ ດົນບໍ່? ຂ້ອຍຫາກະແລ່ນເດືອນນີ້ ກໍໜ້າຊິເດືອນທີສອງພຸ້ນແຫຼະ ເພາະວ່າມັນກະດົນ ມັນບັດຖືກຫັ້ນນະ ບໍ່ໄດ້ເຮັດ 3,000 ໜຶ່ງ. ໂດຍ ໂດຍ ບໍ່ໄດ້ເຮັດດ່ວນ. ໂດຍ ທຸກຄົນເນາະ ແຊງຫຼືບໍ່ແຊງ ບາດນີ້ກໍຊິມາຖາມເລື່ອງຫົວໃຈເພິ່ນທຸກຄົນເນາະ ຄືອອກມາເປີດໃຈໃນມື້ນີ້ນີ້ຈັ່ງໃດ ຄືພ້ອມໃນສະຫຼະໂສດແລ້ວບໍ່ໃນປີນີ້ນະ? ແມ່ນ. ພ້ອມສະຫຼະໂສດນີ້ ຖ້າເກີດວ່າໄດ້ລົມກັບໃຜສັກຄົນເນາະ ຕ້ອງໃຊ້ເວລາດົນບໍ່ຊະ? ກະສົມມຸດວ່າເນາະ ເພິ່ນ ຄັນວ່າຊິໃຊ້ເວລາດົນ ມັນກະອີງຕາມແຕ່ເຮົາກັບເພິ່ນລົມກັນຫັ້ນນະ. ຄັນວ່າເພິ່ນມັກ ຫຼືວ່າເຮົາມັກເພິ່ນກະບໍ່ດົນ. ໂອ້ ຄັນວ່າແບບລົມກັນໄປ ຄືແບບຮັກແພງກັນ ກະຊິລົມກັນໄປເລື້ອຍໆຫັ້ນນະ ຫຼືວ່າໜຶ່ງເພິ່ນຢູ່ໄກ ກະໄດ້ລົມກັນໄປເລື້ອຍໆ ຈັ່ງຊີ້ນະ. ຄັນວ່າເພິ່ນຢູ່ໄກ ຄືເມືອງໄທ ເພິ່ນມາໄດ້ ກະຕາມຄວາມຮັກ ຕາມຄວາມຮັກຂອງເຮົາສອງຄົນຫັ້ນແຫຼະ. ຕາມຄວາມເໝາະສົມ ຕາມຄວາມເປັນຈິງເນາະ. ແມ່ນ. ໂອ້ ຄືພ້ອມສະຫຼະໂສດຂອງເຮົານີ້ ບໍ່ໄດ້ວ່າຕ້ອງຄຸຍທັນເດືອນເທົ່ານີ້ເດືອນເນາະ. ໂດຍ. ມີແຕ່ວ່າຖ້າເພິ່ນເຂົ້າມາລົມກັບເຮົາແລ້ວເນາະ ໂດຍ ເຮົາຖືກໃຈເພິ່ນ ເພິ່ນຖືກໃຈເຮົາ ປະມານນີ້ເນາະ. ແມ່ນ. ກໍຄ່ອຍຕັດສິນໃຈກັນວ່າຊັ້ນຊະເນາະ. ໂດຍ. ໂອ້ ໂດຍ ແລ້ວຄືນ້ອງນີ້ ຕ້ອງຈຳກັດຢູ່ບໍ່ ວ່າເພິ່ນຕ້ອງເປັນຄົນໄທຄົນລາວ? ແຕ່ສຳລັບເຮົາ ເຮົາວ່າຄົນແບບຢູ່ປະເທດອື່ນມັນຊິດີກວ່າຫັ້ນນະ. ເພາະຄົນລາວເຮົາກໍແບບມີເປັນແບບເຮັດລູກເຮັດຜົວແລ້ວຫັ້ນນະ ກໍແບບສຳລັບເຮົາ ເຮົາວ່າມັນແບບບໍ່ໂອເຄ. ກໍບໍ່ແມ່ນວ່າມັນບໍ່ດີທຸກຄົນດອກ ກໍດີ ແຕ່ວ່າແບບຢາກໄດ້ແບບຄືຄົນໄທໄປຊີ້ນະ ຄືວ່າຄົນແບບ ເວົ້າແບບຢ່າງຄືແບບເຮົານີ້ລອງປ່ຽນແນວເບິ່ງວ່າຊັ້ນເນາະ. ໂດຍ. ປ່ຽນທິດປ່ຽນທາງ ຄືເພິ່ນເວົ້າກັນເນາະ ຜູ້ໃຫຍ່ເພິ່ນເວົ້າຫັ້ນນະ. ແມ່ນ ຄືເວົ້າຕົງກັບຜົວຄົນລາວ ເຮົາກໍໄດ້ມາແລ້ວເນາະ ແມ່ນ ຈົນເຖິງຂັ້ນວ່າຢູ່ລູກສອງເນາະ. ໂດຍ. ກໍຍັງຢູ່ນຳກັນບໍ່ໄດ້. ແມ່ນ. ບັດນີ້ຖ້າວ່າມີອີກ ກໍຈະລອງປ່ຽນທິດປ່ຽນທາງຄືນ້ອງວ່າແຫຼະເນາະ. ໂດຍ. ແລ້ວຕ້ອງເອົາອາຍຸຫຼາຍປານໃດເນາະ? 60 ລົງມາຫາ 40. 30 ນີ້ໄດ້ບໍ່? ຫຼັກ 30 ນີ້. 30 ກໍຍັງນ້ອຍຢູ່ເດ້. ໂອ້ ຄືນ້ອງມັກລຸ້ນໃຫຍ່ເລີຍແມ່ນບໍ່ນີ້? ແມ່ນ ສຳລັບເຮົາດອກ. ໂອ້ ເປັນຈັ່ງໃດ ສາເຫດເປັນຍ້ອນຫຍັງ ຄືວ່າຢາກໄດ້ຜູ້ບ່າວອາຍຸຫຼາຍແທ້? ເຮົາແບບສົມມຸດວ່າຄົນອາຍຸນ້ອຍນີ້ມັນຊິຫຶງຫວງກັນຫຼາຍກວ່າ ແບບບໍ່ໄດ້ໃຊ້ເຫດຜົນຫັ້ນນະ ສົມມຸດວ່າເວົ້າກະ. ໂດຍ. ຄັນວ່າແບບເວົ້າແອ້ນລົມກັນກະ ສົມມຸດວ່າ ຄືເຮົາແບບກະຫຶງຫວງ ຫຼືວ່າແບບເວົ້າກັນຫັ້ນນະ ມັນບໍ່ໂອເຄ ຕົກລົງກັນຍາກວ່າຊີ້ ບໍ່ເຂົ້າໃຈຄວາມໝາຍ. ໂດຍ. ກໍເລີຍເອົາອາຍຸ 40 ຮອດ 60 ປີເນາະ. ໂດຍ. ໝັ້ນໃຈໄດ້ບໍ່ 60 ປີນີ້ ສາມາດເອົາໄດ້ອີ່ຫຼີບໍ່? ໂດຍ ລົງມາ. ລົງມາ 65 ນີ້ຄືເບິດສິດເລີຍແມ່ນບໍ່? ກໍລົມກັນກ່ອນ. ໂດຍ. ລົມໄດ້ແມ່ນບໍ່? ໂດຍ ລົມໄດ້. ແຕ່ບັນຫາວ່າຊິໄດ້ເປັນຜົວເປັນເມຍກັນນີ້ກໍຄ່ອຍວ່າກັນ. ໂດຍ. ບາງທີຄົນອາຍຸ 40 ຄືນ້ອງວ່າເນາະ. ໂດຍ. ນິໄສອາດຈະບໍ່ຕົງກັບນ້ອງ ແຕ່ວ່າຄົນ 60 ປາຍເພິ່ນຕົງກັນກັບນ້ອງກໍເປັນໄປໄດ້ກັນເນາະ. ໂດຍ. ແຕ່ເປັນຈັ່ງໃດ ຖ້າເກີດວ່າໄດ້ສ້າງຄອບຄົວເນາະ ນ້ອງຕ້ອງໄປຢູ່ນຳເພິ່ນບໍ່ ຫຼືເອົາເພິ່ນມາຢູ່ພີ້ກໍໄດ້ບໍ່? ສຳລັບເຮົາຄືແບບວ່າ ຢາກໃຫ້ມີແບບສອງທາງຢູ່ຫັ້ນນະ ຄືແບບເພິ່ນຢາກມາຫາກໍໄດ້ ແບບມາຢູ່ເຮືອນເຮົາວ່າຊີ້ນະ ຫຼືວ່າເຮົາຢາກໄປຫາເພິ່ນກໍໄດ້ວ່າຊີ້ນະ. ໂອ້ ບໍ່ຈຳເປັນຕ້ອງວ່າຢູ່ພຸ້ນເປັນຫຼັກເນາະ. ໂດຍ. ຫຼືວ່າມາຢູ່ພີ້ເປັນຫຼັກ ແຕ່ວ່າ ໂດຍ ຢາກມາຢູ່ພີ້ກໍມາ. ໂດຍ. ຢາກໄປຢູ່ພຸ້ນກໍໄປຊີ້ເນາະ. ໂດຍ. ໂອ້ ກໍຄືແບບ ຈັ່ງໃດ ເອີ້ນວ່າແຟໆທັງສອງຝ່າຍເນາະ. ໂດຍ. ໂອ້ ໂດຍ ບາງທີໄດ້ໜຸ່ມໄທສົມໃຈຢ່າງຕ້ອງການ ແຕ່ຖ້າວ່າເພິ່ນໄປເຮັດງານຢູ່ແຖວແບບຕ່າງປະເທດຈັ່ງຊີ້ນະ ກໍຊິລົມບໍ່? ລົມ. ລົມໄດ້ເນາະ. ໂດຍ. ຢ້ານວ່າ ເອີຍ ເພິ່ນຢູ່ໄກແທ້ ບໍ່ຢາກລົມ ຢ້ານດົນ ຢ້ານວ່າ ຢູ່ໄກກໍໄດ້ລົມກັນຢູ່ແລ້ວຫັ້ນນະ ກ່ອນຊິໄດ້ແບບວ່າສຳພັນປອງດອງກັນກໍໄດ້ຫັ້ນນະ. ໂດຍ. ຕ້ອງໄດ້ລົມໄດ້ແອ່ນກັນຢູ່ແລ້ວ ເພາະວ່າຄົນເຮົາບໍ່ແອ່ນກັນກໍບໍ່ຮູ້ຫັ້ນນະ. ແມ່ນໆໆ ໂດຍ ກໍແມ່ນຄືນ້ອງວ່າເນາະ. ແລະເລື່ອງບຸກຄະລິກເດຂອງຜູ້ຊາຍ ນ້ອງມັກແບບໃດຫັ້ນນະ? ສູບຢາກິນເຫຼົ້າກໍໄດ້ຢູ່ ແບບວ່າຄັນຊິວ່າບໍ່ໄດ້ກໍອອກງານອອກຫຍັງເນາະ. ແລ້ວກໍແບບບໍ່ເຕະບໍ່ຕີຫັ້ນແຫຼະ ບໍ່ຮ້າຍບໍ່ຍາກຫັ້ນແຫຼະ. ສ່ວນຫຼາຍກໍແບບຮ້າຍກໍຕ້ອງມີເຫດຜົນຊິຮ້າຍ ແຕ່ວ່າ ຫັ້ນນະ ແບບ ຮ້າຍໄດ້ເນາະ. ໂດຍ. ແຕ່ວ່າບໍ່ເຖິງຂັ້ນວ່າຕົບຕີເນາະ. ໂດຍ. ໂອ້ ຮ້າຍ ຖ້າວ່າເຮົາເຮັດຜິດ. ໂດຍ. ເນາະ. ຍອມຮັບ ອັນນີ້ຮັບໄດ້. ຖ້າວ່າຜິດອີ່ຫຼີ ບັດຮ້າຍເຮົາກໍຍອມຮັບເນາະ. ໂດຍ. ກໍບໍ່ແມ່ນວ່າຄິດຢາກຮ້າຍລະຮ້າຍ ຄິດຢາກເວົ້າລະເວົ້ານີ້. ແມ່ນ ອັນນີ້ບໍ່ຍອມ ອັນນີ້ ບໍ່ຍອມ. ໂດຍ ເລື່ອງອັນນີ້ໄດ້ສາ ແບບຈັ່ງໃດ ໜ້າຕາບໍ່ ແບບຜິວພັນ ຄວາມສູງ ຄວາມຫຍັງນີ້ນະ? ມັກຄົນຕົວໃຫຍ່ແລ້ວກໍສູງ. ຕົວໃຫຍ່ກໍສູງກວ່າ. ໂດຍ. ແມ່ນບໍ່? ຄືນ້ອງນີ້ສູງເທົ່າໃດຕອນນີ້? 145. 145 ນ້ຳໜັກ? 55. 55 ໂອ້ ແຕ່ຖ້າວ່າຢາກສ້າງຄອບຄົວ ຫຼືວ່າຖ້າມີສາມີອີກຄັ້ງໜຶ່ງເນາະ. ໂດຍ. ຄົນສູງກວ່າ. ໂດຍ. ອວບກວ່າບໍ່? ແມ່ນ ຕົວໃຫຍ່. ຕົວໃຫຍ່. ໂດຍ. ອັນນີ້ຄືສະເປັກທີ່ແບບວ່າ ຢາກມີເນາະ. ໂດຍ. ແຕ່ຖ້າວ່າບໍ່ມີແບບນີ້ໄດ້ຊະ ແບບອາດຈະນິໄສດີຢູ່ ແຕ່ວ່າລາວອາດຈະບໍ່ໂຕໃຫຍ່ຄືນ້ອງວ່າ ແລະອາດຈະບໍ່ສູງເກີນໄປນີ້ ກະໄດ້. ໄດ້ບໍ່? ໂດຍ ຊິເປັນຫຍັງ ຂໍແຕ່ວ່າແບບຄົນເຮົາເນາະ ລົມກັນພັດຄວາມຮັກມັນພັດບໍ່ໄດ້ແບບ ບໍ່ກ່ຽວກັບອີ່ຫຍັງເດ້ ສົມມຸດປຽບທຽບເນາະ ໂດຍ ເອົາຄວາມຮັກຫັ້ນນະ ຄັນວ່າຄວາມດີ ຫຼືວ່າອີ່ຫຍັງນັ້ນກະວ່າກະບໍ່ໄດ້ເດ້ບັດນີ້ ນິໄສດີກະລົມໄດ້ເດ້ບັດນີ້. ໂດຍ ແນ່ນອນເນາະ. ໂດຍ ຄືເປົ້າໝາຍຄືເຮົາຢາກພໍ້ຈັ່ງຊີ້ເນາະ. ແມ່ນ. ແຕ່ຖ້າວ່າເລື່ອງເນື້ອຄູ່ເຮົາ ຫຼືວ່າຄົນທີ່ດີກັບເຮົາ ມັນກະບໍ່ແນ່ບໍ່ນອນເນາະ. ແມ່ນ. ເນາະ. ອັນນີ້ມັນເລືອກບໍ່ໄດ້ ຄັນວ່າເນື້ອຄູ່ຂອງເຈົ້າແລ້ວມັນເລືອກບໍ່ໄດ້ເດ້ບັດ. ໂດຍ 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 ໂອ້ ແລ້ວປັດຈຸບັນນີ້ຢູ່ເຮືອນນ້ອງໄດ້ເຮັດວຽກເຮັດງານຫຍັງ ແບບອາຊີບຫຼັກໆເລີຍນະ? ອາຊີບຫຼັກໆບໍ? ໂດຍ. ອ້າຍນະໄປຕັດອ້ອຍ ແລ້ວກະແບບຄ່ຳມາແລ້ວກະໄປເອົາງົວມານະ ຊີ້ນະ ແຕ່ເກົ່າກະລ້ຽງງົວ ແຕ່ໃນຊຸມື້ນີ້ໄດ້ປ່ອຍເນາະ. ອໍ ກະບໍ່ໄດ້ລ້ຽງ ຄືອ້າຍກະ ໂດຍ ຄືຂ້ອຍກະເຮັດວຽກ ແຕ່ກະອອກແລ້ວ ອອກມາເຮັດບັດແລ້ວກະອອກເລີຍ. ມີແຕ່ຊິຖ້າໄປໄທຫັ້ນນະ. ລໍຖ້າໄປໄທຢ່າງດຽວເນາະ. ໂດຍ. ແຕ່ວ່າແຕ່ລະປີໃຫ້ເຮັດນາຢູ່ບໍ່? ບໍ່ ບໍ່ມີນາ. ບໍ່ມີນາບໍ? ໂດຍ. ໂອ້ ບໍ່ເຄີຍມີເລີຍບໍ? ບໍ່ ບໍ່ເຄີຍມີ ເພາະວ່າມີຄົນໃຫ້ເຮັດຢູ່ ແຕ່ເຮົາບໍ່ມີລົດເຮັດຫັ້ນນະ ແລ້ວກໍບໍ່ໄດ້ເຮັດ. ເພາະວ່າເຮົາບໍ່ມີອັນນີ້ ເຮົາກໍເຮັດບໍ່ໄດ້. ແນ່ນອນ ມັນຕ້ອງໃຊ້ລົດເນາະ ເຮັດໄຮ່ນາ. ໂດຍ. ບໍ່ຄືແຕ່ກີ້ ຄາວແຕ່ກີ້ເນາະ ວ່າເພິ່ນນັ້ນ ຕັ້ງແຕ່ໂບລານເນາະ. ແມ່ນ. ໃຊ້ງົວໃຊ້ຄວາຍປະມານນັ້ນເນາະ. ໂດຍ. ໂດຍ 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 ກໍຄືຕ້ອງຫາເງິນຊື້ເຂົ້າແມ່ນບໍ່ ແຕ່ລະມື້ນີ້? ແມ່ນ. ລາຍໄດ້ຈາກໃສມາຊື້ເຂົ້ານະ? ຊຸມື້ນີ້ບໍ? ໂດຍ. ເກັບໂຮມກັນຈາກອ້າຍກັບເຮົານີ້ແຫຼະ. ໂອ້. ອ້າຍກໍຫາຊ່ອຍ ຊິຕັດອ້ອຍຕັດຫຍັງກໍແບບເກັບໂຮມຊ່ອຍກັນ ຄົນລະ 50 ເກັບ 5 ເກັບ 10 ນະ ຕັ້ງແຕ່ອອກງານມານີ້ກະ. ໂດຍ ໂດຍ ຊື້ບັດໜຶ່ງຊື້ເປັນກະສອບ ຫຼືວ່າຊື້ ແມ່ນ ຕ້ອງຊື້ເປັນກະສອບ ຊັ້ນມັນບໍ່ກຸ້ມກິນ. ໂອ້ ສອບໜຶ່ງຈັກມື້ຈັກເດືອນ ສອບໜຶ່ງນີ້? ສອບໜຶ່ງມັນໄດ້ແຕ່ 15 ມື້ຫັ້ນແຫຼະ. 15 ມື້ບໍ? ໂດຍ ເດືອນໜຶ່ງມັນຕ້ອງໄດ້ຊື້ສອງສອບ. ໂອ້ ຈັກຄົນທັງໝົດຢູ່ໃນເຮືອນນີ້? ຫົກຄົນ ເຈັດຄົນນີ້ແຫຼະ ທັງລູກທັງຫຼານພ້ອມ. ກໍຄືຍັງຢູ່ເຮືອນເບິດທຸກຄົນບໍ? ແມ່ນ. ຍັງບໍ່ທັນມີຜູ້ໃດອອກເຮືອນບໍ? ຍັງ. ໂອ້ ແຕ່ວ່າຄືນ້ອງມີນ້ອງມີອ້າຍມີເອື້ອຍບໍ? ຂ້ອຍມີແຕ່ອ້າຍ ເອື້ອຍບໍ່ມີ. ມີອ້າຍສາມຄົນ ມີນ້ອງສອງ. ໂອ້ ໂດຍ ຍັງບໍ່ທັນມີໃຜສ້າງຄອບຄົວບໍ່ ຫຼືວ່າແນວໃດ? ມີແລ້ວຜູ້ໜຶ່ງນະ ລູກນ້ອງສາວເພິ່ນໄປ ເຂົາໄປຢູ່ນຳຜົວຫັ້ນນະ. ສ້າງຄອບຄົວກັບເພິ່ນອອກໄປ. ໂດຍ ໂດຍ ອອກຢູ່ນຳຜົວແລ້ວ. ໂດຍ. ໂອ້. ຜູ້ໜຶ່ງກະເພິ່ນຕິດຄຸກ ອ້າຍກົກຫັ້ນນະ. ທຸກຄົນເນາະ ນີ້ຄືເລື່ອງລາວກ່ຽວກັບອ້າຍນ້ອງເນາະ. ໂດຍ. ຄືຊື້ເຂົ້າເດືອນໜຶ່ງຢ່າງໜ້ອຍຕ້ອງໄດ້ສອງສອບແມ່ນບໍ່? ໂດຍ. ຖ້າວ່າຊັ້ນມັນບໍ່ກຸ້ມເນາະ. ແມ່ນ. ຄືວ່າແລ້ວມັນກະຢູ່ຫຼາຍຄົນເນາະ. ໂດຍ. ມີລູກມີຫຼານຄືວ່າເນາະ. ໂດຍ. ມີບໍ່ບາງເດືອນແບບເງິນບໍ່ເຂົ້າ ຫຼືບໍ່ມີເງິນຊື້ເຂົ້ານີ້ນະ? ມີ ຈົນໄດ້ຢືມ. ຈົນໄດ້ຢືມມາແມ່ນບໍ່? ໂດຍ. ໂອ້ ໄປຢືມເຂົ້າໝູ່ແຫຼະ ມາກິນກ່ອນ. ຢືມເຂົ້າໝູ່ນີ້ອອກຂີ້ດອກມາຫຍັງບໍ່ ຢືມເຂົ້ານີ້? ບໍ່ ກໍບໍ່ໄດ້ອອກ ແບບໝູ່ກໍແບບຢືມຄົນໃກ້ບ້ານເຮົານະ. ຢືມຄົນໃກ້ໆນີ້ແຫຼະ ຄັນຢືມບ່ອນອື່ນກໍ ເນາະ. ໂດຍ. ບາງທີບາງຄົນກໍວ່າ ອ້າວ ຢືມທາງໜຶ່ງຄືນສອງເນາະ. ແມ່ນ. ຖ້າວ່າຄົນທີ່ເຮົາບໍ່ຮູ້ຈັກ ເຂົາເຈົ້າກໍຊິເອົາປະມານນັ້ນແຫຼະ. ໂດຍ ໂດຍ. ນີ້ວ່າຢືມ ໂອ້ ເອື້ອຍຢືມນ້ອງຕົວຂອງຊີ້ນະ. ກໍຕ້ອງຫາເງິນຊື້ເຂົ້າທຸກປີເນາະ. ແມ່ນ. ຄັນບໍ່ມີງານເຮັດນີ້ຈັກຊິວ່າແນວໃດເນາະ. ໂດຍ. ວ່າຢູ່ເຮືອນນີ້ມີສັດລ້ຽງຢູ່ບໍ່ ຢູ່ເຮືອນນີ້? ມີແຕ່ງົວ. ງົວຫຼາຍບໍ່ ຈັກໂຕງົວ? ຮັບລ້ຽງງົວເພິ່ນ 11 ໂຕນີ້ແຫຼະ. ລ້ຽງເອົາລູກບໍ່? ແມ່ນ. ໂອ້ ງົວ 11 ໂຕນັ້ນ ຄືງົວເຂົາເຈົ້າເບິດ? ແມ່ນ. ຄືເວລາໄດ້ລູກມາກໍໄດ້ບໍ່? ແມ່ນ ປັນກັນ. ງົວ 11 ໂຕນີ້ ຖ້າມັນໄດ້ລູກມານີ້ ປີລະໂຕຄືເກົ່າບໍ່ ຫຼືວ່າແນວໃດ? ອັນນີ້ນະ ເຮົາກໍບໍ່ເຂົ້າໃຈນຳ ພໍ່ແມ່ເພິ່ນຕັດສິນໃຈເອົາມາລ້ຽງຫັ້ນນະ ນີ້ເຮົາກໍຍັງບໍ່ຮູ້ ຮູ້ແຕ່ວ່າແບບທຶນຕັ້ງໄວ້ກໍໄລ່ປັນກັນ ເຮົາຮູ້ແຕ່ໂຕນີ້ ແຕ່ວ່າເຮົາແຍກແຍະບໍ່ອອກວ່າເພິ່ນປັນກັນແນວໃດ ເຮົາກໍບໍ່ຮູ້. ອັນນີ້ຄືຜູ້ໃຫຍ່ເພິ່ນເວົ້າກັນເນາະ. ໂດຍ. ໂດຍ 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 ເປັດໄກ່ຫຍັງກໍມີແມ່ນບໍ່? ໂດຍ. ໄປເຮັດງານຢູ່ໄທເນາະ ຫຼືວ່າອາຊີບນຳບ້ານນີ້ບໍ່ມີບໍ່ ແບບໃຫ້ນ້ອງແບບເຮັດນີ້ນະ? ອາຊີບນຳບ້ານບໍ? ຂ້ອຍວ່າແບບເພື່ອມັນຊິຮອດເດືອນຫັ້ນນະ ເງິນເດືອນກໍເນາະ 3 ລ້ານ ວ່າຊີ້ 2 ລ້ານ ວ່າຊີ້ ບາງຮ້ານກໍ ສົມມຸດວ່າເຮົາເຮັດຕາມບ້ານກໍ ບາງໝ່ອງກໍລ້ານປາຍ ວ່າຊີ້ ມັນກໍບໍ່ກຸ້ມເດ້. ແມ່ນໆເນາະ. ເຮົາຄືແບບເຮົາເປັນເສົາຫຼັກຫັ້ນນະ ເຮົາຕ້ອງດີ້ນລົນຕະຫຼອດ. ໂດຍ ວ່າງ່າຍຄືຫຍັງກໍຕ້ອງໄດ້ຊື້ເນາະ. ແມ່ນ ຄັນຄືທ່ຽວກໍໃຊ້ຄ່ານ້ຳມັນແລ້ວຫັ້ນນະ. ໂດຍ. ກໍເລີຍແບບອອກມາຖ້າໄປໄທຢ່າງດຽວຊະ ມັນຈັ່ງຊິໄດ້ແບ່ງເບົາຫຼາຍຢ່າງຫັ້ນນະ. ໂດຍ ເພາະວ່າໄປໄທຂັ້ນຕ່ຳເງິນເດືອນນີ້ກໍ 8-9 ພັນ ຫຼືວ່າໝື່ນແລ້ວເນາະ. ແມ່ນ ເຮົາຝາກມາ 5,000 ມັນກໍໄດ້ແລ້ວສອງສອບເຂົ້າ ແລ້ວກໍໄດ້ໃຫ້ແມ່ຊື້ພິກຊື້ເກືອແລ້ວຫັ້ນນະ. ເຮົາກໍມີໃຊ້ຈ່າຍອີກເນາະ. ແມ່ນ. ແລ້ວສອບໜຶ່ງຊື້ໜຶ່ງ ຫຼາຍປານໃດສອບໜຶ່ງ? ສອບລະ 600,000 ຕອນນີ້. ເຂົ້າສານເນາະ? ແມ່ນ. ສອບໜຶ່ງ 600,000. ໂອ້ ທຸກຄົນເນາະ ກໍຖືວ່າໜັກພໍສົມຄວນເນາະ ຊື້ເຂົ້ານີ້. ແມ່ນ. ໂດຍ ໂດຍເນາະ ທຸກຄົນເນາະ. ຈັ່ງໃດກໍແລ້ວແຕ່ທຸກຄົນ ຄືມາໃນມື້ນີ້ກໍເນາະ ເພິ່ນກໍອອກມາເປີດໃຈເນາະ ທາງຫຼັກກໍເນາະ. ແມ່ນ. ກໍຄືຢາກສ້າງຄອບຄົວຫັ້ນແຫຼະເນາະ. ໂດຍ. ຄືພ້ອມສະຫຼະໂສດ ເພິ່ນວ່າ ຄຳວ່າພ້ອມສະຫຼະໂສດ ບໍ່ແມ່ນວ່າເປີດປຶບນີ້ ເຫັນປຶບຢາກມາຂໍນີ້ ບໍ່ແມ່ນເນາະ. ໂດຍ. ກໍຕ້ອງມີການໂອ້ລົມກັນເນາະ. ໂດຍ. ຕ້ອງລົມກັນກ່ອນວ່າ ໂດຍ. ຄັນສົມມຸດວ່າໃຫ້ມາຂໍໂລດ ສົມມຸດໄປທຽບເຮົາເວົ້າຊີ້ນະ ເພິ່ນມາ ໂດຍ ເພິ່ນເຫັນຕົວຈິງ ເພິ່ນຮັບບໍ່ໄດ້ ກໍເປັນໄປບໍ່ໄດ້ຄືເກົ່າ. ເພິ່ນຕ້ອງມາເບິ່ງເອງ ແລ້ວກໍດ້ວຍຄວາມພໍໃຈຂອງເພິ່ນ ແລ້ວກໍເຮົາຫັ້ນນະ. ໂດຍ. ແຕ່ຖ້າວ່າໃນກໍລະນີເພິ່ນຢາກມາເບິ່ງນ້ອງກ່ອນນີ້ໄດ້ບໍ່? ໄດ້. ເບິ່ງກ່ອນແລ້ວຈັ່ງມາລົມກັນເນາະ. ໂດຍ. ແບບວ່າມາເຫັນຕົວຈິງ ຕ່າງຄົນຕ່າງເຫັນກັນເນາະ. ໂດຍ. ເພິ່ນຮັບບໍ່ໄດ້ກໍບໍ່ເປັນຫຍັງ ຄົນເຮົາມັນບັງຄັບກັນບໍ່ໄດ້ຢູ່ແລ້ວ. ແນ່ນອນເນາະ ຖືກຕ້ອງ ຄືຄວາມໝາຍຄືແຕ່ລະຄົນມັນກໍມີສິດເລືອກເນາະ. ແມ່ນ. ບາງທີເຫັນກໍບໍ່ມັກກໍມີ ບາງທີເຫັນກໍມັກກໍມີເນາະ. ແມ່ນ. ມັນຄືຊິວ່າເຮົາມັກເບິດທຸກຄົນ ໃຜມາກໍເປັນໄປບໍ່ໄດ້. ໂດຍ ໂດຍ. ຄືເພິ່ນມາກໍເພິ່ນມັກເຮົາໂລດ ກໍເປັນໄປບໍ່ໄດ້ນະ. ຕ້ອງໄດ້ເບິ່ງ ບາງທີມັກໃນໜ້າຕາ ແຕ່ວ່າເລື່ອງນິໄສອີກບັດນີ້ເນາະ. ແມ່ນ. ມັນຈະເຂົ້າກັນບໍ່ ບາງຄົນເນາະ. ໂດຍ. ແລະແບບຈັ່ງໃດຜູ້ຊາຍນີ້ນະ ແບບຄົນທີ່ເຂົ້າມາຫານ້ອງ ແບບວ່າ ແບບເພິ່ນເປັນຄົນທີ່ແບບວ່າໃຈເຢັນ ເຮັດຫຍັງກະຊ້າບໍ່? ແບບ ຂ້ອຍໃຈຮ້ອນ. ເອົາແຫຼະ ນ້ອງໃຈຮ້ອນບໍ່? ແມ່ນ. ຂ້ອຍເຮັດຫຍັງຂ້ອຍຕ້ອງເຮັດມັນແລ້ວໄວໆ ໄວໆ ປຸບປັບໂລດບໍ່? ໂດຍ. ຖ້າຜູ້ຊາຍທີ່ມັກນ້ອງມາຈີບນ້ອງນີ້ ເພິ່ນໃຈເຢັນໃຈຊ້າເຮັດໃດຊະ? ຂໍແຕ່ຮັບຂ້ອຍໄດ້ ຂ້ອຍໃຈຮ້ອນ. ເຮັດຫຍັງຂ້ອຍກໍຕ້ອງໄວຊະກ່ອນ ຕ້ອງເຮັດມາແລ້ວຊະກ່ອນ ຈັ່ງມານັ່ງ ຄືປຽບທຽບຊິເຮັດຫຍັງ. ໂດຍ ໂດຍ. ເຮັດແລ້ວຊະກ່ອນຈັ່ງມານອນ ຄັນຄືວຽກຄາຢູ່ກະ ຕ້ອງເຮັດໃຫ້ລຽບຮ້ອຍໝົດເນາະ. ໂດຍ. ໂອ້ ໂດຍ ໂດຍ. ຄົນໃຈຮ້ອນນີ້ຮ້າຍເກັ່ງບໍ່? ຂ້ອຍຊິຮ້າຍແຕ່ເວລາທີ່ແບບວ່າຈຸກຈິກຈຸກຈິກ ແຕ່ວ່າໃຫ້ຂ້ອຍຮ້າຍຕະຫຼອດ ເວົ້າຕະຫຼອດ ຂ້ອຍກໍບໍ່ເປັນຄົນບໍ່ມັກເວົ້ານະ ບໍ່ໄດ້ເວົ້າຂະໜາດນັ້ນ ເລື່ອງຮ້າຍ ໂດຍ ເລື່ອງຫຍັງກະ ເອົາ ເວົ້າ ຄັນວ່າຢາກຮ້າຍກໍຕາມເຫດຜົນເນາະ. ແມ່ນ. ຕ້ອງເບິ່ງ ຊິເຂົ້າໃຈ ຊິເບິ່ງຊະກ່ອນວ່າໂຕນີ້ມັນເປັນຕາຮ້າຍບໍ່ເປັນຕາຮ້າຍຫັ້ນນະ ຊິຮ້າຍບໍ່ ຄວນຮ້າຍບໍ່. ຢ້ານວ່າໃຈຮ້ອນປຶບ ເຮັດປຶບ ໂອ້ຍ ຮ້າຍໂລດ ແມ່ນເນາະ. ບໍ່ ບໍ່ ກະຄິດທົບທວນກ່ອນຈັ່ງວ່າເນາະ. ຮ້າຍເລື່ອງໃຈຮ້ອນຄືເລື່ອງວຽກ ຂ້ອຍຊິ ສ່ວນຫຼາຍຂ້ອຍຊິເຮັດວຽກໃຫ້ມັນແບບທັນເວລາຊື່ໆ. ເຮັດວຽກຫຍັງ ສະແດງເລື່ອງວຽກງານນີ້ວ່ອງໄວແມ່ນບໍ່? ແມ່ນ ສຳລັບທີ່ຜ່ານມາ ຄືແຕ່ໄປຢູ່ນຳຫົວໜ້າທີ່ຜ່ານມານະ ຈາກປະສົບການເນາະ. ແມ່ນ ເພິ່ນກໍວ່າ ໂອເຄ ເຮັດໄດ້ຜ່ານຫຍັງປະມານນີ້ ເຮົາກໍເອົາມາປັບມາເບິ່ງຕົວເອງວ່າ ເຮົາເປັນຄົນແບບນີ້ແບບນີ້. ໂດຍ ໂດຍ ທຸກຄົນເນາະ ຄືເພິ່ນເປັນຄົນໃຈຮ້ອນ. ໂດຍ. ແຕ່ວ່າເລື່ອງໜຸ່ມໆ ກັບຜູ້ທີ່ຊິເຂົ້າມາໃຈຮ້ອນໃຈເຢັນກໍແລ້ວແຕ່ໂຕນີ້ເນາະ. ໂດຍ. ກໍແລ້ວແຕ່ບຸນວາສະໜາເຮົາທີ່ຈະໄດ້ມາເປັນຄູ່ກັນເນາະ ວ່າງ່າຍໆກັນເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຄືວ່າແຫຼະ ຄືມາເປີດໃຈໃນມື້ນີ້ໄດ້ສະ ຖ້າວ່າເພິ່ນຢາກໂອ້ຢາກລົມເຈົ້ານີ້ ທາງຕິດຕໍ່ມີຫຍັງແດ່ໃຫ້ເພິ່ນນີ້? ມີລາຍກັບເຟສ. ລາຍກັບເຟສບໍ່? ໂດຍ. ຢ່າງເຊັ່ນ WhatsApp ມີບໍ່? WhatsApp ມີ. ສາມຢ່າງເນາະ. ໂດຍ. ສາມາດແຈກໄດ້ໝົດເລີຍແມ່ນບໍ່? ໄດ້. ຄືຊ່ວງນີ້ກໍໜ້າຊິມີເວລາຄຸຍເນາະ. ມີເນາະ. ແຕ່ຖ້າມື້ໃດໄດ້ໄປໄທນີ້ຄ່ອຍວ່າກັນເວລາໂຕນີ້ເນາະ. ແມ່ນໆ. ເພາະວ່າໜຶ່ງມາຄັນເຮົາໄປໄທໄດ້ເຮັດງານກໍຄືໄປເປັນລູກນ້ອງເພິ່ນເນາະ. ແມ່ນ. ຕ້ອງເຮັດຕາມວຽກງານເພິ່ນ ຫຼືວ່າເວລາເພິ່ນວາງໃຫ້ເຮົາເນາະ. ແມ່ນ. ທຸກຄົນເນາະ ກໍຕາມນັ້ນແຫຼະທຸກຄົນເນາະ ມາເປີດໃຈຢູ່ເຮືອນເພິ່ນມື້ນີ້ເນາະ ເພິ່ນກໍເປັນສາວແມ່ຮ້າງລູກສອງເນາະ. ໂດຍ. ຖ້າເກີດວ່າຜູ້ໃດເຫັນຄລິບນີ້ແລ້ວ ຮັບໄດ້ ໃນວ່າທີ່ວ່າເພິ່ນມີລູກຕິດຢູ່ສອງຄົນຕອນນີ້ເນາະ. ໂດຍ. ກໍເຂົ້າມາໂອ້ມາລົມກັນໄດ້ທຸກຄົນເນາະ. ບາງທີລົມກັນແລ້ວອາດຈະບໍ່ໄດ້ເປັນສາມີພັນລະຍາ ກໍເປັນພີ່ເປັນນ້ອງກັນກໍໄດ້ເນາະ. ໂດຍ. ໄປມາພຸ້ນມາພີ້ກໍຊິໄດ້ແວ່ຢ້ຽມຢາມກັນເນາະ. ໂດຍ. ໂດຍ ທາງບ່າວແຊດກໍຄືຊິບໍ່ມີຫຍັງຫຼາຍແລ້ວທຸກຄົນເນາະ ມີແຕ່ວ່າຊິຂໍຈົບຄລິບ ເພື່ອວ່າມື້ໜ້າມື້ໃນ ຖ້າມີເລື່ອງລາວຫຍັງຕ່າງໆເນາະ ກໍຊິມາອັບເດດໃຫ້ແຫຼະທຸກຄົນເນາະ. ໂດຍ ໂດຍ ສະບາຍດີ. ສະບາຍດີ.